ເຄ ພໍ່ພີ່ນ້ອງເນາະ ເປີດພາບມາຢູ່ຮ້ານແຖວໝູ່ບ້ານຫ້ວຍດຳໄມນັ້ນແຫຼະພີ່ນ້ອງເນາະ. ສະບາຍດີເດີພໍ່ເດີ. ສະບາຍດີ. ເດີ ເອົາຫຍັງບໍ່ຕູນ? ຮະ? ຊື້ໄປຝາກນ້ອງບອງພີ່ນ້ອງເນາະ. ໂດຍ ສະບາຍດີເດີ. ໂດຍ ໂດຍ ສະບາຍດີ ສະບາຍດີ. ເອົາ ເຈົ້າເລືອກເລີຍວ່ານ້ອງບອງຢາກກິນຫຍັງ. ຄືທາງນັ້ນ ດຽວເຮົາຊິຈ່າຍ. ປີ້ງໄກ່ ມີຫົກໄກ່. ໂອ້ ມື້ນີ້ຊິຈ່າຍບໍ່? ຈ່າຍ ຈ່າຍ. ໂອ້ ສະບາຍດີເດີພໍ່ແມ່ພີ່ນ້ອງເອີຍ. ເລືອກເລີຍ. ມີຕົວນີ້ອົບໄດ້ບໍ່? ຈັດໃຫ້. ອົບບໍ່? ໄດ້ອົບໄກ່ບໍ່? ນີ້ແຫຼະ ເອີ ອົບໄກ່. ໄກ່ ສອງຢ່າງນີ້ພໍ ພໍບໍ່? ຫຼືວ່າຫຍັງ? ຢ້ານແພງຢູ່ນີ້ ແພງບໍ່? 35 35 ໂອ້ ລວມ 45 ເນາະ. ເອີ ລວມ ອໍ ໂອເຄ. ນີ້ແຈ່ວເດ້ ກັບແຈ່ວ 10 ພັນ ເອີ ກັບແຈ່ວເອົາເລີຍ. ຢ້ານວ່າແພງ ເຮົາບໍ່ມີເງິນຊື້ວ່າຊັ້ນ. ແມ່ນໆໆ ເງິນໜ້ອຍ. ມີຫຼາຍບໍ່? ຄັນມີກໍຊິເອົາຕື່ມໃຫ້ພໍ່ແມ່ເພິ່ນ. ໄດ້ ໄດ້ ໄດ້. ປາທູຈັກສີ່ໂຕ ຫ້າໂຕ. ແຈ່ວເອົາແລ້ວບໍ່? ໃຊ່ເລີຍ ແຈ່ວ ໃຊ່ ໂຕໃດເອົາໂຕໃດ? ໂຕ ເອົາໂຕນັ້ນແຫຼະ ໂຕມີໜັງ. ເອີ ຫັ້ນແຫຼະ. ອັນນີ້ບໍ່ ໂຕມີໜັງ? ແມ່ນ ມີຕຳເອງ. ປາທູເທົ່າໃດ? ປາທູເອົາຈັກສີ່ໂຕພໍລະ. ເອົາໂຕນີ້ເນາະ ມັນໃຫຍ່ເນາະ. ໂດຍ ເອົາໂຕໃຫຍ່ເລີຍດີ. ໂອ້ ໂຕນີ້ 5000 ໂຕນັ້ນ 4000. ໂດຍ ເອົາສີ່ໂຕບໍ່? ໂດຍ ລວມ ລວມເລີຍ ມູນຄ່າ 35 45 55 65 75 75 ພັນ. ອັນນີ້ໄກ່ເທົ່າໃດ? 35 35 35 ອັນນີ້ເທົ່າໃດ? ນີ້ ໂອ້ ໂຕນີ້ບໍ່ຖືກ ນີ້ 20 ພັນ. 20 ພັນບໍ່? ເອີ 55 55 ອັນນີ້ເທົ່າໃດ? 10 10 65 75 85 85 85 ພັນ. ເອີ ໂອເຄ ໂອເຄ ໄດ້ ໄດ້ ຂອບໃຈເດີ ຂອບໃຈເດີ. ໂດຍ ໂດຍ ຂອບໃຈຄືກັນພໍ່. ຫຼາຍ ບອກໄອ້ຕຽງແລ້ວບໍ່? ເຮົາໄປຖ່າຍເຮືອນນ້ອງບອງເລີຍ. ຈັກໜ້ອຍຈັ່ງບອກ ແຕ່ວ່າເຮົາກຳລັງແຊັດເມື່ອກີ້ນີ້. ເພິ່ນຕອບຢູ່ບໍ່? ຕອບຢູ່. ວ່າ? ວຽກເຮົານີ້ແຫຼະ. ເລື່ອງດິນ. ແມ່ນ ດິນບໍ່ເຈັບ. ບໍ່ເຈັບທີ່ຊື້ດິນ. ໂອເຄ ຊື້ດິນ 2 ເຮັກຕາ. ຢູ່ໃສ? ແຖວນີ້ແຫຼະ. ໂອ້ຍ ເພິ່ນວ່າທາງຫຼັງນີ້ບໍ່? ທາງຫຼັງ ແບບວ່າຕິດຟາມໝູມັນ ເໝັນເດ້ເຂດນັ້ນເດ້. ຕິດຟາມໝູ ມັນບໍ່ຄ່ອຍເໝັນແລ້ວດຽວນີ້. ດຽວນີ້ບໍ່ເໝັນ ແຕ່ຍາມຝົນພຸ້ນ. ດຽວນີ້ ຍາມຝົນແຮ່ງບໍ່ເໝັນແລ້ວ ຍາມຝົນ. ກໍປັບແລ້ວບໍ່? ຍາມຝົນແຮ່ງບໍ່ເໝັນ. ໃສ່ຫຍັງຂ້າງໃນໄດ້ໃຫ້ໝູ ເຢັນຊ່ວຍໆແລ້ວລະ. ແມ່ນ ແຕ່ວ່າທາງພຸ້ນ ແຕ່ວ່າແມ່ນໄດ້ມັນກໍບໍ່ມີນະ ດິນແປະຂອງໝູ ມີໝູຂອງອັນ ແມ່ນໆ ດິນຊື້ໝົດ. ມາເຈົ້າແຂງອັນນັ້ນຊື້ໝົດເລີຍ. ແມ່ນ ເພິ່ນຊື້ໝົດແລ້ວບໍ່? ໝົດແລ້ວເດ້. ຄັນຊັ້ນນີ້ແປະດິນເຈົ້າຂອງຄອກໝູຫັ້ນມານີ້. ແມ່ນໆ ເອີ ຂະຫຍັນແມ່ນ. ໄປ ບໍ່ຕຸ້ຍ ໄປ ຂອບໃຈຫຼາຍໆເດີພໍ່ເດີ. ເອີ ເດີ ໄປ ຈັກໄອ້ຫ່າງຄັນເກົ່າ ໄປກັນ ຍາດກັນ ໄປກັນລືມ ໄປກັນລືມ ຄັນນີ້ແຫຼະໄປກັນລືມ. ແຕ່ວ່າມື້ນີ້ນ້ອງຊາຍບໍ່ໄດ້ໄປໂຮງຮຽນ ກໍໄດ້ຂີ່ ເປັນເດືອນບໍ່ໄປກັນລືມ? ບໍ່ ໄປສອງມື້ກໍກັບແລ້ວ. ໄປດັກຈຶງ ໄປແຈກເຄື່ອງ ມື້ອື່ນພີ່ນ້ອງນະ ລໍຕິດຕາມທີມງານເຮົາຊິຂຶ້ນໄປດັກຈຶງ. ໄປ ເປີດແລ້ວບໍ່ໄມນີ້? ເບິ່ງ ເບິ່ງ ເປີດ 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 ໄປ ໂອ້ FC ເບົາເຈັບ ຕົວຈິ້ວ FC ຕົວຈິ້ວ ໂດຍສະເພາະເບົາຕູນ ບໍ່ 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 ປານາຫັງເດ້ ໄປຢູ່ນີ້ເທົ່າໃດ ເທົ່າໃດເດືອນ ປີ ບໍ່ຈັກ ຊິເຂົ້າປີແລ້ວ ມາຢູ່ນີ້ນະ. ແມ່ນໆ ໂອ້ ລົດໃຜຫະ? ທີມງານບໍ່? ທີມງານບໍ່? ສອງຄັນ. ໂອ້ ພຸ້ນ ຜູ້ໃດ ຜູ້ໃດມາຫານ້ອງບອງ? ຫື? ຜູ້ໃດ? ຢ່າເດ້ ຢ່າເດີ ລັກເກີນ ລັກມາຫາເດ້ ຢູ່ເທິງເຮືອນ ລັກມາຫາເດ້. ໂທ້ ບໍ່ໄດ້ ໜັກເດ້ ບໍ່ຂະໜາດໃດ. ໂອ້ ນ້ອງບ່າວນົງເນາະ ໂອ້ຍ ໂອ້ ບໍ່ດີເດ້. ລັກມາຫານີ້ແຫຼະ ຢ່າເດ້ ຢ່າລັກມາຫາເດ້ ເຈົ້າຂອງຢູ່ນີ້ເດ້. ບໍ່ຂອບເນາະ ໄປແບບບໍ່ຂອບເດ້. ຫຍອກໆ ພີ່ນ້ອງເອີຍ. ທີ່ຈິງນີ້ນ້ອງບອງເພິ່ນແຊັດມາບອກແລ້ວ. ບອກບໍ່? ແມ່ນໆ ຕອນແລກນ້ອງເພິ່ນວ່າ ນ້ອງເພິ່ນ ພໍດີບ່າວຕູນໂທຫາ ພໍດີນ້ອງເພິ່ນວ່ານ້ອງເພິ່ນຊິເຂົ້າໃນເມືອງໄປໂຮງໝໍ. ອໍ ມີຫຼານເພິ່ນບໍ່ສະບາຍ ພໍດີບ່າວຕູນກໍວ່າ ໂອເຄ ຄັນຊັ້ນກໍໄປໄດ້ ບໍ່ເປັນຫຍັງ ດຽວຄັນນ້ອງບໍ່ວ່າງນ້ອງກໍໄປ. ພໍດີເບິດແລ້ວ ເພິ່ນກໍໂທມາບອກອີກວ່າ ບໍ່ໄດ້ໄປແລ້ວ ເພິ່ນວ່າ. ພໍດີບ່າວຕູນກໍຖາມວ່າເປັນຫຍັງບໍ່ໄດ້ໄປ ເພິ່ນກໍບອກວ່າທີມງານມາຫາ. ໂອ້ ບ່າວຕູນກໍວ່າ ໂອເຄ ຊັ້ນກໍໃຫ້ເພິ່ນຖ່າຍເດີ. ຖ້າມີຄົນໄປສົ່ງຫຼານກໍໃຫ້ຄົນອື່ນໄປກ່ອນກໍໄດ້ ວ່າຊັ້ນນະ. ພໍດີເລີຍ ເພາະວ່າເຫັນບ່າວມິກກັບບ່າວຊາຍ ພໍດີເຮົາຊິຂຶ້ນໄປມອບເງິນໃຫ້ເລີຍ. ໂອ້ ພໍດີປັບເລີຍ. ຄິດວ່າມີແຜນ. ບໍ່ມີ ເພາະວ່າເຈີແບບນີ້ກໍໂອເຄເລີຍ ພໍໄດ້ເຈີກັນ. ມີງົບບໍ່? ງົບທີ່ອັນເດ ຈຸເຮົາບໍ່ເຈັບ ເອົາໃຫ້ບ່າວຕູນ ພາກັນໄດ້ແມ່ນບໍ່? ແມ່ນ. ເງິນຂອງແມ່ລຳດວນຫັ້ນນະ. ໂອເຄ ຊັ້ນກໍໃຫ້ເພິ່ນຖ່າຍທຳກ່ອນ. ໂດຍ ດຽວເຮົາກໍ ຫຼັງຈາກເພິ່ນແລ້ວ ເຮົາກໍຈຶ່ງເຂົ້າໄປຫາ. ໂອເຄ ໄດ້ໆ ໄປ. ໂອເຄ ພໍ່ພີ່ນ້ອງເນາະ ເມື່ອກີ້ກໍຂຶ້ນໄປຫາສາວນິດ ຄືສາວນິດນະ ທີມງານສາວນິດຢູ່ເທິງເນາະ ວ່າຕອນນີ້ບ່າວຈິບກໍລົງລຸ່ມເນາະ ເອົາຂອງກິນໄປໃຫ້ນ້ອງບອງ ນ້ອງເນາະ. ນັ້ນ ສາວເຟ ເປັນບໍ່? ຮະ? ບໍ່ຮູ້ເປັນຫຍັງ. ແມ່ນຫຍັງ? ບໍ່ ຮົ່ມໃຫຍ່ໂພດ. ມັນດັງບໍ່? ຕິ ແມ່ນ ມັນດັງແຮງ. ຄັນມັນດັງລະ ສະບາຍດີເດີ. ໂດຍ ສະບາຍ. ເອົາ ແນວຝາກຈາກບ່າວຕູນ. ໃຈຫຼາຍໆເດີ. ໂດຍໆ ອັນນີ້ບໍ່? ໂດຍ. ຖ້າມັນດັງທຳອິດນີ້ ແນວໃດກໍໄດ້ໃຫ້ນ້ອງແບບປະໃຫ້ມັນພຽງ. ລູກວ່າມັນພຽງເລັກອູຕະນະ. ມັນພຽງ ມັນພຽງທາງລຸ່ມ ໃຫ້ມັນພຽງ. ເອົາລອງເບິ່ງ. ງ່າຍລະເຂົາບໍ່ໄດ້ນະ ນຶບບໍ່. ເອົາລອງ ລອງ ລອງ. ນີ້ເດ້ ຄືບໍ່ໃສ່. ໃສ່ຕົວນັ້ນເດີ ໃສ່ເດີ. ດອກແກງ. ໃສ່ແນວອັນນີ້ເດ້. ຢູ່ຫັ້ນບໍ່? ໂອ້ ງຶດ. ນີ້ໆໆ ແບບນີ້ກໍໄດ້ ແບບໃດກໍໄດ້ ເອົາໃສ່ໂລດ ໃສ່ແຮງໆໂລດ. ພໍໄດ້ ມັນດັງແຮງ. ຈະບໍ່ໄດ້ໃສ່ບໍ່? ນ້ອງດຸ ໂອ້ ມັນຈັກເປັນຫຍັງ ມັນເຕັມ. ບໍ່ ຕ້ອງໃສ່ເດີ ຕ້ອງໃສ່ເດີ ຖະໜາດເດີ ຢ່າຟ້າວ. ໂອເຄ. ເດ້ ມັນໜັກເກີນໄປ. ໄດ້ແລ້ວ ໄດ້ແລ້ວ. ໄດ້ແລ້ວ. ໂອເຄ ໄດ້ແລ້ວເດ້. ເດ້. ມັນຈະວ່າໃຫ້ນ້ອງແບ່ງໃຫ້ຈຸເອື້ອຍຈຸແມ່ນ້ອງອີ່ຫຍັງກໍໄດ້ ເຫຼືອນັ້ນກໍໃຫ້ນ້ອງກັບບ່າວຕູນກິນ. ອ້າຍກິນແລ້ວບໍ່? ຮຽບຮ້ອຍ. ໄດ້ແລ້ວບໍ່ບັດນີ້? ໄດ້. ນີ້ ໄປ ບາດນີ້ ພີ່ນ້ອງປ້ອງປາຍ ເຈີທີມງານບ່າວມິກ ບ່າວຊາຍ ແລ້ວກະສາວນິດ ພີ່ນ້ອງນະ. ສະບາຍດີເດີ. ໂດຍ ສະບາຍດີ. ໂອ້ ໂຕ ສະບາຍດີ. ຄົບໜ້າຄົບຕາເນາະ. ມື້ນີ້ມາຄົບ ຖ້າມີບ່າວອານົງນີ້ຄົບເລີຍ. ໂດຍ ໄປຫຼິ້ນຟຸດບອນໄດ້. ໂດຍ ອ່ອນເລີຍຕອນນີ້. ໂດຍ ບໍ່ນົບກໍໄດ້ເອື້ອຍ ພໍແລ້ວ. ຂໍອະນຸຍາດ ກັນເອງ ກັນເອງ. ສອນ ສອນສາວນິດຕັດກິບແບບຂັ້ນພື້ນຖານ ເຮົາກໍບໍ່ເປັນຄືກັນ. ອໍ ແບບ ຕັ້ງມືໃໝ່ ກິບພື້ນຖານນະນະ. ອໍ ຍັງບໍ່ຖະໜັດ. ມາຈັກຊົ່ວໂມງເລີຍ? ບໍ່ຖາມວ່າມາດົນນະບໍ່? ມາຈັກຊົ່ວໂມງແລ້ວ? ມາດົນເຕີບແລ້ວ ປະມານຊົ່ວໂມງໜຶ່ງ. ຊົ່ວໂມງໜຶ່ງ. ໂດຍ ເອົາໄມ້ປະອີກຫັ້ນກໍໄດ້ ນີ້ປະອີກກະຕຸກກໍໄດ້. ຊົ່ວໂມງປາຍເນາະ. ໂມງປາຍ. ໂດຍ ບ່າວນົງເດ້ ບໍ່ມາບໍ່? ເພິ່ນມື້ນີ້ຄ້າເດ້ ເພິ່ນວ່າໄປເບິ່ງດິນບໍ່ ແມ່ນບໍ່? ໂອ້ ດິນຢູ່ນີ້ເດ້ ຢູ່ຫ້ວຍດຳນີ້. ໂອ້ ອ້າຍເພິ່ນວ່າຊິໄປສູດດິນບໍ່? ໂດຍ ໂດຍ ແມ່ນ. ສູດກໍຕອນແລງພຸ້ນນະ. ຕອນແລງ ປະມານ 3 ໂມງຫັ້ນແຫຼະ. ແມ່ນໆ ຕອນແລງ. ຈັກໜ້ອຍໄອ້ຕຽງແລ້ວກໍມາອີກ. ເຄີຍແບບວ່ານັ່ງນຳກັນກັບໄອ້ຕຽງ ເຄີຍບໍ່? ຍັງ. ຍັງເລີຍ. ຍັງ ແບບວ່ານັ່ງຖ່າຍຄລິບນີ້. ຍັງ ຍັງ ຍັງ. ບໍ່ທັນຖ່າຍບໍ່ຄລິບໄອ້ຕຽງຊັ້ນ? ໂດຍ. ຍັງ. ໂດຍ. ນີ້ເຄີຍບໍ່? ໂດຍ ເຄີຍ ຢູ່ເຮືອນບ່າວອານຸນີ້. ອໍ ບໍ່ທັນເຄີຍ. ເອົາຄລິບເພິ່ນໄວ້ສະເພາະເລີຍໄດ໋. ແມ່ນບໍ່? ໂດຍ. ເຫັນຢູ່ ເຫັນຢູ່ ໄອ້ຕຽງຫຼິ້ນໂທລະສັບ. ໂດຍ. ເຫັນບ່າວຕູນບໍ່? ບໍ່ເຫັນ. ຄົນບໍ່ສຳຄັນ. ຜູ້ຕິດຕາມເທົ່າໃດລະ? ຜູ້ຕິດຕາມ 500 ປາຍ. 500 ປາຍ. ໂດຍ. ຍັງບໍ່ເດ້ງ. ຢາກໄດ້ເທົ່າໃດ ເອົາ ພາຍໃນເດືອນນີ້? ຜ່ານຢູທູບພໍ. ຂໍແຕ່ຜ່ານ ຂໍແຕ່ຜ່ານກົດ ຜ່ານກົດ ກະນີ້ ດີໃຈ. ມີແຕ່ວ່ານີ້ ເບິ່ງກ້ອງແລ້ວພະນົມມືເວົ້າໃຫ້ FC. ໂດຍ. ສະບາຍດີເດີ FC. ຝາກ ຝາກຊ່ອງບ່າວມິກແດ່ເດີ ບ່າວມິກແຊນແນວເນາະ. ບ່າວມິກແຊນແນວ. ໂດຍ. ບ່າວມິກພາສາໄທ ເປັນພາສາໄທ ແລ້ວກະແຊນແນວເດ້ ແຊນແນວພາສາອັງກິດ ພາສາອັງກິດ ພາສາອັງກິດ. ໂດຍ. ກະຝາກຊ່ອງນຳເດີ ຝາກຊ່ອງບ່າວຊາຍອີກເດີ ຫຼາຍໝື່ນແລ້ວ. ຂໍໃຫ້ຜ່ານກົດຢູທູບ ພໍໃຈແລ້ວ ພໍໃຈແລ້ວ. ໂດຍ ໂດຍ ເອົາ ຈັດໄປ FC. ໂດຍ ບ່າວເທບ ໄປຂະຫຍຳເລີຍ ຊ່ອງບ່າວຊາຍໃຫ້ມີຄົນເບິ່ງຫຼາຍໆກໍໄດ້. ຍອດວິວບໍ່ດີບໍ່? ໂດຍ ຍອດວິວບໍ່ດີປານໃດ. ເທົ່າໃດ? ຄົນເບິ່ງຫຼັກພັນອ້າຍ ຫຼັກພັນ. ໂດຍ ຢາກໃຫ້ແບບຄືອ້າຍ ເຮົານີ້ ໂດຍ ພັນຄືກັນ ມັນກໍມີພັນ ມັນກໍມີໝື່ນຢູ່ໃນຫັ້ນແຫຼະ ປົນໆກັນ. ຫຼັກໝື່ນກໍເອົານະ. ກຳລັງໃໝ່ ນ້ອງບອງ ນ້ອງກໍແບບ ໂຜມາໄດ້ໄງປະມານນັ້ນ ບໍ່ທັນເກັ່ງປານໃດ. ຖາມວ່າເກັ່ງບໍ່ ຫຼືບໍ່ເກັ່ງ ອັນນີ້ມັນບໍ່ແມ່ນປະເດັນ. ໂດຍ. ສຳລັບຢູທູບເບີສາຍບຸນ ສຳຄັນທີ່ສຸດກໍຄືຈິງໃຈ ແລ້ວກໍ ໂດຍ ແບບເນັ້ນເຮັດ ບໍ່ແມ່ນເນັ້ນເວົ້າ. ໂດຍ. ຄົນເວົ້າຫຼາຍແລ້ວໝູ່ບໍ່ມັກ. ໂດຍ. ບໍ່ຕ້ອງເວົ້າຫຼາຍ ແຕ່ວ່າຕົວຢ່າງວ່າເຮົາຖ່າຍຄລິບ ເຮົາຕັ້ງກ້ອງໄວ້ແລ້ວກໍເຮັດ ບໍ່ຕ້ອງເວົ້າອີຫຍັງ ໝູ່ກໍເບິ່ງ. ໂດຍ ໂດຍ. ເພາະວ່າເຂົາຢາກເບິ່ງຄົນທີ່ເຮັດດີນະ ແບບນັ້ນ. ເວົ້າຫຼາຍ ທິດສະດີຫຼາຍ ໂອ້ຍ ເຂົາຄົນເບິ່ງມີແຕ່ຜູ້ໃຫຍ່ເດ້. ໂດຍ. ເຂົາຮູ້ເບິດລະ ເລື່ອງທິດສະດີນີ້ນັ້ນກໍຮູ້ເບິດ ເນັ້ນແຕ່ເວົ້າບໍ່ໄດ້ ແຕ່ເນັ້ນກະທຳເອົາ. ໂດຍ ໂດຍ. ປະມານນັ້ນ. ບ່າວມິກຂະຫຍັນນະ ບ່າວມິກ ຂະຫຍັນບໍ່? ຫ້ອງນ້ຳລຽບຮ້ອຍ ຍັງ ຫ້ອງນ້ຳກໍເດີ ຍັງວ່າ ວ່າຊິໄປຕິດທໍ່ ຍັງໄປຕິດທໍ່ເດນີ້ ທໍ່ນ້ຳ ສ່ຳມາແລ້ວແລ້ວ ສ່ຳມາແລ້ວ ສ່ຳມາແລ້ວເນາະ. ໂດຍ ຕິດທໍ່ແລ້ວ ຊົມເຊີຍນ້ອງໆ ຊົມເຊີຍ ຊົມເຊີຍ ທໍ່ແລ້ວກໍໃສ່ເລີຍ. ຕູນກໍດົນແລ້ວບໍ່ໄດ້ເຂົ້າໄປ ໄປ ໃສ່ສົມບູນ ໄປອັນ ຖືວ່າເຮັດເປັນເນາະ. ເລີຍ ກະ ເຄີຍເຮັດມາກ່ອນ ເຄີຍເຮັດ ຮັບຈ້າງ. ໂດຍ. ຮັບຈ້າງ ເຄີຍເຮັດກໍ່ສ້າງນະ ຄັນວ່າ ໂອ້ ເຄີຍເປັນ ເຄີຍເປັນກໍ່ສ້າງ. ແມ່ນ ເຄີຍເປັນກຳມະກອນແບບເຮັດເຮືອນນັ້ນເນາະ. ໂດຍ ເປັນເດ້ກັນນັ້ນ. ເອື້ອຍເດ້. ໂດຍ ສະບາຍດີອ້າຍ. ຜູ້ຕິດຕາມເທົ່າໃດລະ? ພັນປາຍ. ເລື່ອງດິນນັ້ນເພິ່ນວ່າຈັ່ງໃດເດ້? ພັນປາຍ ຊົ່ວໂມງເດ້. ຊົ່ວໂມງນີ້ຍັງປະມານ ຊົ່ວໂມງພາຍໃນຜ່ານໄດ໋. ອໍ 3,000 ປາຍ. ໂດຍ ຍັງປະມານ 3,000 3,000 ລະເບົາ. ຊົ່ວໂມງ 3,000 ໂດຍ ປາຍ ເບົາຕຽງເພິ່ນກຳລັງເຂົ້າມາ 3,000 ປາຍ ອີກ 2 ວັນມັນຊິປະມວນ ເພາະວ່າເອື້ອຍໄດ້ຖ່າຍມື້ນີ້ນະ. ໂດຍ ມັນຊິປະມວນອີກປະມານມື້ໜຶ່ງ ຫຼືວ່າ 2 ມື້. ໂດຍ. ເນາະ ຜູ້ໃດວ່າຕົນ ໂທປະສານຫາເບົານົງກັບເບົາຕຽງເລື່ອງດິນ. ອໍ ມາຮອດແລ້ວບໍ່? ດິນ ນີ້ເບົານົງກຳລັງປະສານຫາທີມງານຂຸດດິນ. ອໍ ຂຸດດິນນີ້ ມື້ເຊົ້າກໍມີທີມງານໜຶ່ງຕິດຕໍ່ມາ ແຕ່ວ່າກໍກະເທີນໄດ້ນັດກັນກັບເບົານົງ ຊິເບິ່ງທາງເບົານົງວ່າລົດຄັນໃຫຍ່ບໍ່ ຫຼືຄັນນ້ອຍ. ແນວໃດມື້ນັ້ນ ຄືວ່າຄັນດຽວ? ຄັນນ້ອຍ ຫົກລໍ້ນ້ອຍ ໆ. ໃສ່ ຕອນເວົ້າກັນນະ 10 ລໍ້ ມັນຕ້ອງ 10 ລໍ້ ມັນຈັ່ງໃຫຍ່. ແມ່ນ ຕອນເວົ້າກັນ 10 ລໍ້ ໃຫຍ່ແບບໃຫຍ່ນະ ບັດມາແລ້ວ ໄດ້ບໍ່ຄິດ ຄັນນ້ອຍໆ. ແຕ່ວ່າເອົາ ກະເທີນເພິ່ນໄດ້ມາສົ່ງ ແລ້ວກໍເອົາເລີຍຄັນນັ້ນນະ. ສະແດງວ່າຜູ້ຂັບລົດນີ້ບໍ່ແມ່ນເຈົ້າຂອງແມ່ນບໍ່? ຊິບໍ່ແມ່ນກໍນະ ເຈົ້າຂອງເຊົ່າ ເຈົ້າຂອງນີ້ແຫຼະ ຢູ່ ພໍ່ເສທີ່ເຮົາເຄີຍໄປຫາ. ເຄີຍພຸ້ນນະ. ອໍ ຄົນບ້ານໃດ? ໂອ້ ຜູ້ເວົ້າເກັ່ງໆ ຫັ້ນບໍ່? ແມ່ນໆໆ. ເວົ້າຮູ້ຈັກເບິດທີມງານ ແຕ່ວ່າບໍ່ຮູ້ຈັກບ່າວເຈັບຜູ້ນັ້ນບໍ່? ອັນນັ້ນກຳມະກອນ. ກຳມະກອນ. ເພິ່ນຜູ້ຮູ້ເບິດບໍ່ເຈັບ. ເພິ່ນວ່າຕົວເອງຢູ່ອາລິງ ແຕ່ວ່າບໍ່ຮູ້ຈັກບ່າວເຈັບ. ໂດຍ. ເຮົາລະຢູ່ຫັ້ນເປັນປີ ຄົນຮູ້ເບິດ ເດັກນ້ອຍຍັງຮູ້ເບິດ ເຫຼືອແຕ່ເພິ່ນຜູ້ດຽວບໍ່ຮູ້. ໂອ້ ເບິ່ງຢູ່ຄລິບຫັ້ນ ເບິ່ງຢູ່. ຢູ່ກັບນ້ອງເດີມນະ. ໄປເອົາເສົາຫັ້ນບໍ່? ແມ່ນ. ແມ່ນ. ເຫັນຢູ່ດອກ ເພິ່ນວ່າ ເອົ້າ ຄືບໍ່ຮູ້ຈັກບ່າວເຈັບ ກໍວ່າ ບ່າວຕູນເພິ່ນຮູ້ອີກເນາະ. ແມ່ນ. ສະແດງວ່າຫ້ອງນ້ຳສຳເລັດ. ສຳເລັດ. ສຳເລັດເລີຍ. ໃສ່ທໍ່ກໍສຳເລັດເລີຍໂລດ. ຈັດໄປ ເຮົາຊິໃຫ້ລາງວັນ. ກິນເຂົ້າກິນນ້ຳກ່ອນ. ກິນເຂົ້າກິນນ້ຳກ່ອນ. ໃຫ້ແລ້ວຂອງກິນ. ໃຫ້ແລ້ວ. ໂອເຄ ຮຽບຮ້ອຍ. ແຕ່ງພາເຂົ້າບໍ່? ໂດຍ. ແຕ່ງພາເຂົ້າ ເຈົ້າຊິບໍ່ຖ່າຍບໍ່? ບໍ່ ອັບເດດໂລດ. ຄັນຊັ້ນນີ້ບ່າວຕູນຊິໄປແຕ່ງພາເຂົ້ານຳນ້ອງບອງໄດ້. ບໍ່ ຄັນບອກກໍ ຄັນໃຫ້ບ່າວເຈັບຖ່າຍກໍຊິຢຸດຄລິບກ່ອນ. ໄດ້ ກໍຊິຢຸດກ່ອນ ລໍຖ້າ. ອັບເດດເລີຍ ດຽວມາແລ້ວ ມາເລີຍ. ເວົ້າບໍ່ທັນສຸດ. ວ່ອງໄວທັນໃຈ ໄວ ສາຍຈວດ. ອ້າວ ໃຜຊິລ້າງບັດນີ້? ໃຜແດ່ຊິກິນ? ບໍ່ໄດ້ມືສະອາດລ້າງກ່ອນ. ອັນນີ້ມືເປື້ອນເດ້ ລ້າງນຳຫຼັງ. ມາໃຫ້ເອື້ອຍເພິ່ນລ້າງກ່ອນກໍໄດ້ ມືສະອາດແດ່. ຄົນໄປລ້າງຢູ່ລຸ່ມກໍໄດ້. ບ່າວຕູນຢູ່ລຸ່ມບໍ່? ໂດຍ. ໄດ້ ແຕ່ວ່າບ່າວເຈັບນີ້ກິນຮຽບຮ້ອຍ. ແມ່ນບໍ່? ຮຽບຮ້ອຍ. ກິນແລ້ວເດ້. ກິນກໍກິນເປັນໝູ່ເດ້. ກິນເປັນໝູ່ ບ່າວຕູນແດ່ ຍ້ອນວ່າມັນເຢັນ. ມັນເຢັນ. ບ່າວຕູນເພິ່ນລົງໄປລ້າງຢູ່ລຸ່ມ. ພາສາເຮົາວ່າເຢັນສຽດ. ໂດຍ. ສະບາຍດີເດີ. ໂດຍ ສະບາຍດີເດີ. ໂລດບ້ານອາເຕັງ. ຖາມນ້ອງບໍ່? ແມ່ນ. ຢູ່ຫ້ວຍດຳນີ້ແຫຼະ. ແມ່ນ. ໂອ້ ຕື່ ສະບາຍດີເດີນ້ອງເມກເດີ. ໂດຍ. ແຕ່ວ່າເພິ່ນນັ້ນຍ້າຍມາແຕ່ບ້ານອາເຕັງ ບ້ານອາໂລຍ. ບໍ່ຕ້ອງເຊື່ອ ລາວຕົວະ ຍ້າຍມາແຕ່ທົ່ງຍາວ ບ້ານທົ່ງຍາວ. ຮູ້ຈັກບໍ່ບ້ານທົ່ງຍາວ? ບ້ານທົ່ງຍາວ. ແມ່ນໆ. ໂອ້ ທົ່ງໂກງນີ້ນີ້ ບ່າວທົ່ງໂກງ. ບ້ານນອກ ບ້ານນອກ ຢູ່ນອກສຸດ. ບາງຢານ້ອງບອງບໍ່ກິນ ອັນນີ້ກິນ. ຄົນເຮົາມັນກະມີຢາກມີບໍ່ຢາກແດ່ນະ. ປົກປ້ອງເນາະ. ຄົນເຮົາມັນກໍມີຢາກມີບໍ່ຢາກແດ່ນະ ແມ່ນບໍ່? ໂດຍ. ແນ່. ຕຽງເພິ່ນເຂົ້າຫ້ອງນ້ຳພີ່ນ້ອງເນາະ. ທາງນີ້ກໍນັ່ງເຊົາ. ສະບາຍດີເດີ ແມ່ເຖົ້າບໍ່ ບ່າວຕູນ? ບໍ່ລະ ປ້າໄດ໋ນີ້. ປ້າ ເພື່ອນບໍ່? ປ້າໃຫຍ່. ໂອ້ ປ້າອາລຸສບໍ່? ບໍ່ໄດ້ ອາລຸສຢູ່ໃສ? ເອື້ອຍນ້ອງບອງ. ອໍ ເອື້ອຍ. ແມ່ນ. ເອື້ອຍຄິງ ໆ. ທາງນີ້ກໍບໍ່ກິນນະ. ເອື້ອຍລູກປ້າລູກລຸງ. ອີ່ມແລ້ວບໍ່ ຫຼືວ່າໄປເບິ່ງຫ້ອງນ້ຳບໍ່? ໄປຕິ ໄປ ໄປກໍໄປ. ໄປບໍ່? ຖ້າບ່າວຕຽງມາກ່ອນ. ຖ້າອ້າຍ ຂອບ ອ້າຍ ໄປ ຂອບອ້າຍເພິ່ນບໍ່? ໂດຍ ໂດຍ ຂອບ. ເອີ ດີແລ້ວ ດີແລ້ວ. ຈັກໜ້ອຍໄປ ຢາກໄປເບິ່ງຄືກັນໃນຫ້ອງນ້ຳ. ດົນນະບໍ່ໄດ້ໄປຢ້ຽມໄປຢາມໃນຫ້ອງນ້ຳນະ. ບໍ່ຮູ້ວ່າຊິເປັນແນວໃດເນາະ. ແມ່ນ ຄິດພາບບໍ່ອອກ ແຕ່ວ່າກໍເຫັນຢູ່ນຳຄລິບນ້ອງໆ ເຫັນຢູ່. ບໍ່ ເຮົາບໍ່ໄດ້ຈ້າງເດ້. ແມ່ນ. ເຮົາກໍເຮັດສ່ຳ ຄວາມສາມາດ ຄວາມສາມາດ. ແມ່ນ. ເຊື່ອວ່າງາມ ເພາະວ່າສ້າງເດ້. ສ້າງຕົວຈິງບໍ່? ກໍບໍ່ ກໍສ່ຳວ່າສ້າງຫັ້ນແຫຼະ. ບໍ່ ມີແຕ່ວ່ານີ້ ໃຫ້ນ້ອງເພິ່ນໄປເຮັດເຮືອນບໍ່ຕູນອີກກ່ອນ. ເປັນເດືອນເລີຍ ໄດ້ໃສ່ປີແລ້ວຊິ ໄປເຮັດ FC ຊິເບື່ອ. ວ່າເປັນ ເປັນ ແຕ່ຖາມວ່າບໍ່ເຈັບເປັນ ເປັນເດ້ ເອົາອິດບລັອກຂຶ້ນເດ້. ແຕ່ວ່າມັນບໍ່ງາມ. ນ້ອງບອງກິນແຈ່ວພີ່ນ້ອງ. ຖ້າເອົາກັນນີ້ສະບາຍ ລ້ຽງງ່າຍ ມັກກິນແຈ່ວ ຊື້ແຕ່ເຂົ້າ. ເຈັບ ເຈັບຕົນເຈັບໂຕ. ໃຫ້ເລື່ອງໂທລະສັບ ມີແລ້ວບໍ່ເງິນ? ເຮົາກໍຊິໄປດາວຄືກັນນະ. ຊິດາວແຕ່ບໍ່ມີເງິນ. ບໍ່ ແບບເຮົາຖອກເປັນເດືອນໄດ້ບໍ່? ມີຫຍັງແດ່ເຂົາຕ້ອງການນະ? ຕົວນັ້ນກໍໃບຢັ້ງຢືນເງິນເດືອນ ເຮົາລະບໍ່ມີເງິນເດືອນ ມີແຕ່ບໍ່ມີ ຢັ້ງຢືນຈາກຢູທູບ. ຢັ້ງຢືນ ບິນເອົາພຸ້ນ ຢູ່ສະຫະລັດ. ໄປເອົາຢູ່ສະຫະລັດພຸ້ນແຫຼະ. ບໍ່ໄດ້ແລ້ວຊັ້ນ. ບໍ່ ຄືບ່າວເຈັບນີ້ໜ້າຈະໄດ້ ຄິດວ່າ ເພາະວ່າບ່າວເຈັບນີ້ ເພາະວ່າຄູບາອາຈານເປັນຄົນຈ່າຍໃຫ້ ກໍໃຫ້ຄູບາອາຈານເພິ່ນຂຽນໃຫ້ ກໍໃສ່ເລີຍ ມາດຕະຖານເລີຍ ຕົວຢ່າງ ສະເລ່ຍເລີຍວ່າ ເອົາຕົວຢ່າງວ່າ ເດືອນລະ 2 ລ້ານ ວ່າຊັ້ນຊະ ສົມມຸດ. ຕົວະເລີຍ ເດືອນ 30. ຕົວະເລີຍຫວາ? ຕົວະເລີຍ. ໂອ້ຍ ເດືອນ 30 ຍັງຊິໄປດາວອີກບໍ່ຫວາ? ບໍ່ ເຮົາກໍຢາກດາວແດ່ນະ ເພາະວ່າເງິນມັນໃຊ້ເດ້ ເຮົາໃຊ້ເງິນເດ້ ທາງອື່ນເຮົາກໍຢາກໃຊ້ ທາງນີ້ເຮົາກໍຢາກໃຊ້ນະ. ນັ້ນກໍໄດ້ ກໍໃຫ້ຄູບາອາຈານ 30 ລ້ານ. ໃຫ້ຄູບາອາຈານເພິ່ນຂຽນໃຫ້ໄດ້ ບໍ່ເຈັບ. ແບບນັ້ນບໍ່? ແມ່ນ ເພາະວ່າ ບໍ່ສະດວກອາຈານອີກ ອາຈານກໍບາງທີບໍ່ໄວ້ໃຈເຮົາອີກ ບາດ ອັນໃດບໍ່ໄວ້ໃຈ? ອໍ ອາຈານ ເພິ່ນເປັນຄົນຂຽນຊື່ໆ. ອາຈານຢາກຂຽນບໍ່ເດືອນ 30 ຂ້ອຍຖາມ. 30 ມັນກໍໂພດ ເອົາສ່ຳ 3 ລ້ານ 4 ລ້ານ. ເອົາສ່ຳສຳມະໂນບໍ່ໄດ້ບໍ່? ສຳມະໂນ ມັນມີສຳມະໂນນຳ ຢ່າງນັ້ນກໍມີ. ບໍ່ ຕົວຢ່າງວ່າເອົາແຕ່ສຳມະໂນກັບ ບໍ່ໄດ້ນະ ເຮົາໄປແລ້ວມື້ນັ້ນ. ໄປຖາມ ຮ້ານອື່ນບໍ່ໄດ້ບໍ່? ໄປແຕ່ຮ້ານດຽວແຫຼະມື້ນັ້ນ ບໍ່ໄດ້ຮູ້ວ່າຮ້ານອື່ນໄດ້ຫຼືບໍ່. ຈະເອົາກັນ ຕ້ອງໃຊ້ໂທລະສັບແພງໆ. ເອື້ອຍນິດ ໂດຍ ເອື້ອຍຮູ້ບໍ່ວ່າເປັນຫຍັງບ່າວເຈັບຄືຢາກໄດ້ໂທລະສັບແພງໆ? ຢາກໄດ້ບໍ່ຕູນ? ບໍ່ ຕາມເອື້ອຍເຂົ້າໃຈນີ້ ແນວໃດ? ເພື່ອສະດວກໃນການທີ່ວ່າຖ່າຍຄລິບ. ກໍສະດວກ ອັນນີ້ກໍຖ່າຍໄດ້. ຖ່າຍໄດ້ ແຕ່ວ່າເບິ່ງແບບບໍ່ຊັດເຈນເນາະ ຮູບພາບມັນຊິເຄື່ອນ ແລ້ວກໍບໍ່ນິ່ງ. ແບບນັ້ນເນາະ ແບບຊິມ່ວງໆ ງຶກງັກໆ. ໂດຍ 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 ຄືຄົນເມົາເຫຼົ້າເນາະ. ໂດຍ ແບບຄົນເມົາເຫຼົ້ານີ້ ງຶກໆ ງັກໆ ມັນເປັນງຶກໆ ງັກໆ. ແມ່ນບໍ່ ບ່າວເຈັບ? ໂດຍ ໂດຍ ນີ້. ໂອເຄ ພໍ່ແມ່ພີ່ນ້ອງ ເປີດພາບມາ ຢູ່ເຮືອນນ້ອງກະເດີຍ ຢູ່ທີ່ບ້ານນ້ອງກະເດີຍ ນ້ອງກະເດີຍ ພີ່ນ້ອງເອີຍ. ອັນນີ້ບໍ່ຜົນງານ? ນີ້ແຫຼະຜົນງານ. ໂອ້ ກັບບ່າວມິກ ແລະອ້າຍບ່າວນຸ່ງ. ໂອ້ ມັນກໍໂອເຄເດ້ນີ້ ມືອາຊີບເດ້ ແຕ່ກະມັນມີຢູ່ຮອຍແຕກພີ່ນ້ອງ. ອັນນີ້ມັນເຮົາບໍ່ໄດ້ ທຳມະດາ ບໍ່ນັ້ນ ບໍ່ໄດ້ຕ້ອງຊາຍມັນເດ້ພີ່ນ້ອງ. ທຳມະດາ ທຳມະດານີ້ພີ່ນ້ອງ. ຄັນຕິສ່ຳນີ້ນີ້ຈັກຊິວ່າຈັ່ງໃດລະ ຕິສ່ຳນີ້ ມັນກໍແຕກຂະໜາດເຮືອນເຮົາ ເຮົາຍັງແຕກພີ່ນ້ອງ. ໂດຍ ໂດຍ. ໂອ້ ໃຫຍ່ເຕີບ ໃຫຍ່ເດ້ຫ້ອງອາບນີ້ ຫ້ອງອາບພີ່ນ້ອງ ມືດຕຶບ. ໂອເຄ ໄດ້ ໄດ້ແລ້ວ ໂອເຄ ປະຕູລຽບຮ້ອຍ. ຊື້ເທົ່າໃດ? ຫຶ? ປະຕູນີ້ລວມເບິດນີ້. ອັນນີ້ອ້າຍເພິ່ນບໍ່ໄດ້ບອກໃນ ບໍ່ໄດ້ບອກ. ໂດຍ. ແຕ່ວ່າອ້າຍເພິ່ນກໍແຈ້ງໃນຄລິບຫັ້ນແຫຼະ. ໂດຍ ມີແຕ່ແຈ້ງໃນຄລິບເລີຍ. ໂດຍ ທາງຊ່ອງອ້າຍບ່າວນຸ່ງ. ທາງນີ້ຫ້ອງນ້ຳ ຍັງບໍ່ທັນປ້ມນ້ຳເຂົ້າຊັ້ນນະ. ບໍ່ໄດ້ ໂອ້ ມີປ່ອຍນ້ຳໃສ່ ນີ້ບໍ່ທັນອະນາໄມນີ້. ໂດຍ ໂດຍ ຍັງ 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 ຍັງບໍ່ທັນໃຊ້ງານໃຊ່ໄໝ? ທັນໃຊ້ງານພີ່ນ້ອງເອີຍ. ສະບາຍດີເດີນ້ອງກະເດີຍ. ສະບາຍດີ. ສະບາຍດີເດີ. ຈະໄດ້ຫ້ອງນ້ຳໂອເຄບໍ່? ໂອເຄ. ຄັນບໍ່ໂອເຄກໍບອກ. ໂອເຄບໍ່ໄດ້ບອກໄດ້ ເພາະວ່າຈຸອ້າຍເພິ່ນເດ້ ອ້າຍຂອງນ້ອງນະ ເອີ້ນອ້າຍນະ ເຂົາກໍບໍ່ເຄີຍເຮັດເດ້ ເຂົາກໍຕັ້ງໃຈ. ສະບາຍດີເດີນະບ່າວເຈັບ. ໂດຍ ສະບາຍດີ ສະບາຍດີນະບ່າວຊາຍ ສະບາຍດີນະບ່າວມິກ. ສະບາຍດີ. ມາ ສະບາຍດີ ສະບາຍດີເດີ. ຊື່ ບ່າວມິກ Channel. ບ່າວມິກ ຮູ້ຈັກພີ່ນະ. ມາທາງນັ້ນອີກ ຄົນດັງ ພິເສດວະ ມາຄົນດັງ. ໂດຍ ສະບາຍດີເດີເອື້ອຍ. ໂດຍ ໂດຍ ສະບາຍດີ. ຮູ້ຈັກຢູ່ບໍ່? ຮູ້ໄດ້ມື້ນັ້ນເນາະ. ຊື່ຈັ່ງໃດ? ຊື່ນໍ ໜູນາ ເອື້ອຍໜູນາແມ່ນ. ແມ່ນ ຄືນິດ ແບບ ມື້ນັ້ນຈຳຍັງບໍ່ໄດ້ ຄືກັນ ຈຳຍັງບໍ່ໄດ້ ເມົາແຮງບໍ່? ເມົາ ເອື້ອຍດີດ ເອື້ອຍດີດ ມື້ນັ້ນ ບໍ່ ມື້ນັ້ນກິນບໍ່ເປັນຫຍັງ ເຂົາວ່າໄປກິນງານຢູ່ເຮືອນອານົງບໍ່? ໂດຍ ມື້ນັ້ນຜູກແຂນ ເຂົາຮຽກວ່າ ຜູກແຂນ ເມົານ້ຳສົ້ມ ເມົານ້ຳສົ້ມ ສົ້ມນ້ຳຫວານ ເມົານ້ຳສົ້ມ ຕະຫຼົກເພິ່ນກິນນ້ຳສົ້ມເດ້ ບໍ່ ໂດຍ ແຕ່ເຮົານີ້ຖາມວ່າກິນນ້ຳສົ້ມ ນ້ຳສົ້ມບໍ່ປານໃດ ໂດຍ ກິນເບຍ ແຕ່ກິນບໍ່ຫຼາຍ ສອງແກ້ວເມົາ. ທີມງານເຮົາ ເບົາຝົນນີ້ກິນບໍ່ໄດ້ແຕ່ກ່ອນ ໂດຍ ກິນຈອກໜຶ່ງໜ້າແດງເລີຍ ແຕ່ວ່າດຽວນີ້ສອງຈອກໄດ້ແລ້ວ ເລີ່ມໄດ້ແລ້ວ ລຶ້ງແລ້ວ. ແຕ່ກະບໍ່ແມ່ນວ່າກິນກິດຈະວັດ ບໍ່ແມ່ນ ດົນໆເທື່ອໜຶ່ງ. ນັ່ງ ຊິຖາມ ໂດຍ ໂດຍ ຜົນງານເຕັມ 10 ຜົນງານເບົາມິກເດ້ນີ້ ຜົນງານເຕັມ 10 ມາ ນ້ອງກະເດີຍນັ່ງ ມາ ໃຫຍ່ນັ່ງ ນັ່ງ ນ້ອງກະເດີຍ ເຕັມ 10 ນີ້ໃຫ້ຕົວເອງເທົ່າໃດ? ໃຫ້ 9.5 ພໍ 9.5 9.5 ເຕັມ 10 ເຕັມ 100 ເອົາ ເຕັມ 100 ເນາະ 99.9 ບໍ່ ບໍ່ເອົາ 100 ເພາະວ່າກົດດັນເດ້ ກົດດັນ ເວລາເຮົາເຮັດໃນຫ້ອງນ້ຳມັນກົດດັນ ກໍຄືເຮົາຕ້ອງໄດ້ຖ່າຍນະ ຖ້າເຮົາບໍ່ເປັນອີ່ຫຼີ ມັນກົດດັນ ເຮົາຕ້ອງໄດ້ມາ ເພາະວ່າປະສົບການຄັ້ງແລກເດ້ ແມ່ນ ແຕ່ວ່າມື້ນັ້ນເຮົາໄປ ເຮົາຕຳເກືອບປະຕູຫຼຸດ ຕອນໄປອັນນັ້ນ ຄືວ່າມັນແໜ້ນເລີຍ ນັ້ນໄດ້ ມື້ນັ້ນອ້າຍມາແມ່ນບໍ່? ແມ່ນ ນ້ອງມາແລກໆ ແມ່ນ ຍັງບໍ່ທັນອັນນັ້ນເດ້ ເອົ້າ ກຳລັງກໍ່ ກຳລັງກໍ່ ເກືອບຫຼຸດ ມື້ແລກເລີຍເດ້ ແມ່ນ ອີ່ຕົນຢູ່ບໍ່ ຊື່ອ້າຍນີ້ແບບມາເຮັດຕະຫຼອດ ຫຼືວ່າເບື່ອ? ອີ່ຕົນ ຄືຊິເບື່ອແລ້ວ ມາດົນ ຫຶ? ອີ່ຕົນ ອີ່ຕົນ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ ໄດ້ຫຍັງກິນ? ອັນນີ້ສຳພາດແລ້ວ ໄດ້ຫຍັງກິນ? ຫຍັງກິນ? ຜັກ ຜັກ ໂອ້ ກິນແຕ່ຜັກດີແລ້ວ ບໍ່ກິນແຈ່ວ ຈັກໜ້ອຍວ່າທາງລາວໃຕ້ມີແຕ່ແຈ່ວ ມີແຕ່ແຈ່ວ ບໍ່ໄຫວຄືກັນ ເຂົາຕົວະແລ້ວ ກິນແຕ່ແຈ່ວ ຕ້ອງມີຜັກແດ່ ໃສສວນຜັກ? ຊື້ເອົາ ໂອ້ ສວນຜັກແຕ່ກ່ອນໄປໃສເບິດແລ້ວ? ບໍ່ມີແລ້ວ ບໍ່ມີແລ້ວ ມຸ່ນ ເຮັດເຮືອນຄົວເດ້ຢູ່ເຮືອນ ມີດິນເນາະ ວ່າຊິເຮັດຢູ່ຫັ້ນ ແຕ່ບໍ່ທັນອ້ອມຮົ້ວ ງາມ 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 ໂອເຄ ພໍ່ແມ່ພີ່ນ້ອງ ມີແຕ່ເບົາເຈັບຊິໃຫ້ລາງວັນຢູ່ນ້ອງສອງຄົນນະ ແບບວ່າຕັ້ງໃຈ ແລ້ວກະທັງໆທີ່ແບບວ່າບໍ່ເຄີຍເຮັດນະ ແຕ່ວ່າຕັ້ງໃຈ ຊິໃຫ້ລາງວັນຄົນລະ 5000 ເອົາບໍ່? ເອົາ ສ່ຳໃດກໍເອົາ ສ່ຳ ໃດກໍເອົາ FC ພໍ່ແມ່ອີ່ຕົ້ນ ບໍ່ແມ່ນ FC ເຮົາເອງນີ້ແຫຼະ ຂອບໃຈແລ້ວ ແລ້ວກໍໄດ້ ແຕ່ ລາງວັນໃຫ້ ແຕ່ມີແຕ່ພີ່ນ້ອງເອີຍ ໂດຍ ມີ ໂອ້ ຊິວ່າຈັ່ງໃດເດ້ ເງິນບໍ່ເຈັບນີ້ ນ້ອງມານີ້ ນ້ອງມານີ້ ມານີ້ໄວ້ ຈັບກ້ອງໃຫ້ອ້າຍແດ່ ຈັບກ້ອງໃຫ້ອ້າຍ ຈັບອັນນັ້ນເດີ ໂດຍ ໜຶ່ງ ສອງ ສາມ ສີ່ ຫ້າ ບໍ່ເຫັນ ເບິ່ງ ຈິງຈັງແລ້ວບັດນີ້ ຕື່ນເຕັ້ນນຳ ໂອເຄ ອັນນີ້ເປັນເງິນຂອງແມ່ລຳດວນ ຝາກມາຈາກຕ່າງປະເທດນັ້ນແຫຼະ ເພາະວ່າແມ່ເພິ່ນເຫັນຄລິບ ໃນຄລິບບ່າວນົງ ຄລິບຈຸນ້ອງສອງຄົນນັ້ນແຫຼະ ເຫັນເຖິງຄວາມຕັ້ງອົກຕັ້ງໃຈ ແມ່ເພິ່ນກໍເຫັນແບບວ່າ ທັງໆທີ່ຈຸນ້ອງບໍ່ມີຫຍັງ ແຕ່ວ່າແບບວ່າຢາກເຮັດດ້ວຍໃຈນະ ອັນນີ້ກໍຄັນເວົ້າກໍບໍ່ເປັນ ແຕ່ວ່າຢາກເຮັດ ແຕ່ນັ້ນຢາກຊ່ອຍ ປະມານນັ້ນ ແມ່ເພິ່ນກໍເລີຍສົ່ງເງິນມາໃຫ້ຄົນລະ 25 ຫຼຽນ ເງິນລາວກໍຕົກຢູ່ 525,000 ແມ່ນບໍ່? ໂດຍ ໄລ່ 21 ພັນ ໂດຍ ອ້າຍບໍ່ໄດ້ໄລ່ 22 ພັນ ຄັນໄລ່ 22 ພັນມັນຊິເກີນ ໂດຍ ຄົນລະ 525,000 ໜຶ່ງ ສອງ ສາມ ສີ່ ຫ້າ ອ້າວ ຂອບໃຈເດີ ໂດຍ ໂດຍ ເງິນຂອງແມ່ລຳດວນ ໂດຍ ຈື່ໄວ້ເດີ ໜຶ່ງ ສອງ ສາມ ສີ່ ຂອບໃຈເດີ. ສະແດງວ່າເງິນນຳອ້າຍ ອັນນີ້ 25 25 ນຳອ້າຍ ແຕ່ວ່າແຖມເລີຍ ອັນນີ້ໃຫ້ 50 ເລີຍ. ເອົາ ຂອບໃຈເດີ. ໂດຍ ເອົາ ນ້ອງກະເດີຍ ບາຍບາຍ. ນ້ອງກະເດີຍບໍ່ໄດ້ ເອື້ອຍນິດ. ໂດຍ. ເປົ່າ ບໍ່ມີ. ໂດຍ ຖ້າແມ່ລາວເຫັນຄລິບນີ້ ບາງທີແມ່ລາວສົ່ງເງິນມາໃຫ້. ໂດຍ ແມ່ລາວລືມອ້າຍວົງແດ່. ອໍ ລືມແລ້ວວ່າກໍຊິບໍ່ລືມ ຊິເອົາໃຫ້ແມ່ລຳດວນ. ແຕ່ວ່າກະເທີນໄດ້ມາຫານ້ອງກະເດີຍ ເອົາໃຫ້ຊະ 2-3 ພັນ. ມັນຊິພໍບໍ່? ເອົາ ນ້ອງກະເດີຍ 50. ຂອບໃຈເດີນ້າບ່າວ. ອັນນີ້ເງິນອ້າຍເດີ. ໂດຍ. ໂອ້ຍ ເອື້ອຍນິດເດີ ຍອມແລ້ວເຈົ້າ. ເອົາ ເອື້ອຍຊະ ເຕີມນ້ຳມູກນ້ຳມັນ. ນັ່ງຢູ່ຂ້າງນີ້ຢູ່ໄດ໋. ເອົາ ເອື້ອຍ ນ້ຳໃຈ. ຂອບໃຈຫຼາຍໆເດີ ບ່າວເຈັບ. ໂດຍ ໂດຍ ໂດຍ. ໃຫ້ເຮງປັງໆເດີ ບ່າວເຈັບເອີຍ ໃຫ້ອາຍຸໝັ້ນຂວັນຍືນເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມພອນປາດຖະໜາເດີ. ໂອ້ຍ ໃຫ້ໄດ້ແຟນຜູ້ຮູ້ ໃຫ້ໄດ້ສູ່ຜູ້ງາມ. ສາທຸ. ສາທຸ ພໍແລ້ວ. ໂອເຄ ພໍ່ພີ່ນ້ອງເນາະ ຂອບໃຈ. ມີແຕ່ວ່າໃຫ້ຈຸນ້ອງຂອບອົກຂອບໃຈ ຂອບບຸນຂອບຄຸນແມ່ລຳດວນຫັ້ນແຫຼະ ຈາກຕ່າງປະເທດຫັ້ນແຫຼະ. ຂອບອົກຂອບໃຈ ພະນົມມື ແລ້ວກໍເອົາໄມ້ໃຫ້ແດ່ ໃຜກໍໄດ້ ຜູ້ໃດກ່ອນກໍໄດ້ ເອົາ. ຈະເອົາຕົງນັ້ນ. ອັນນັ້ນກໍໄດ້. ຂອບໃຈເດີ ທາງແມ່ລຳດວນເພິ່ນທີ່ສົ່ງເງິນໃຫ້ບ່າວມິກເນາະ ກັບບ່າວສາຍ ກະຂໍອວຍພອນໃຫ້ທາງແມ່ລຳດວນຢູ່ຕ່າງປະເທດ ຂໍໃຫ້ເຈີແຕ່ສິ່ງດີໆເຂົ້າມາໃນຊີວິດ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ເຮງປັງໆ ຂໍໃຫ້ເບິ່ງລູກເບິ່ງຫຼານ ເບິ່ງພວກນ້ອງໃນມື້ໜ້າ ຄລິບຕໍ່ໆໄປເດີ ສາທຸ ຂໍໃຫ້ເຮງໆ. ໂດຍ ໂດຍ. ບໍ່ຊາຍ ເຈົ້າບໍ່ລອດເດ້ ໄດ້ເງິນ. ກ່ອນອື່ນກະຂອບໃຈທາງແມ່ລຳດວນເດີ ທີ່ຝາກເງິນມາໃຫ້ທາງບ່າວສາຍ ກະຈົ່ງໃຫ້ແມ່ລຳດວນມີແຕ່ຄວາມສຸກຄວາມຈະເລີນເດີ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງດົມປາດຖະໜາ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ລ່ຳໆລວຍໆເດີແມ່ລຳດວນ. ບໍ່ມີຫຍັງຫຼາຍພີ່ນ້ອງ ກະໃຫ້ແມ່ລຳດວນຈົ່ງມີແຕ່ຄວາມຈະເລີນຮຸ່ງເຮືອງ ຍິ່ງໆປັງໆ ເບິ່ງລູກເບິ່ງຫຼານຕະຫຼອດໄປເດີແມ່ລຳດວນ. ສາທຸ. ຍາກເນາະ ອວຍພອນ ແຕ່ກະສິ່ງສຳຄັນໃນການອວຍພອນເດີ ອ້າຍຊິບອກ ໂດຍ. ບໍ່ເວົ້າຫຼາຍກໍໄດ້ ຂໍແຕ່ວ່າມັນອອກຈາກໃຈ ໂດຍ ມັນກໍໂອເຄແຫຼະ ຜູ້ໃຫຍ່ເຂົາຮູ້ວ່າອັນນີ້ຄືມັນອອກມາຈາກໃຈ ອັນນີ້ຄືວ່າ ຖ້າມັນອອກຈາກໃຈມັນກໍໂອເຄ ສັ້ນໆຢູ່ ແຕ່ວ່າມັນມີຫຼາຍລ້ານຄວາມໝາຍ ກໍຄືເຮົາວ່າ ຂອບໃຈເດີ ມັນສັ້ນໆ ຮູ້ສຶກແຕ່ວ່າມັນມີຫຼາຍລ້ານຄວາມໝາຍຢູ່ໃນຫັ້ນແຫຼະ ໂດຍ. ເພາະວ່າເຮົາເວົ້າບໍ່ເກັ່ງເດ້ ໂດຍ. ປະມານນັ້ນ ໂດຍ. ນ້ອງກໍເລີຍດີໃຈບໍ່ ໄດ້ເຮືອນໄດ້ຊານ? ໂດຍ. ດີໃຈນຳເດີ. ໂດຍ. ມື້ໃດຊິຂຶ້ນເຮືອນນີ້? ບໍ່ຮູ້. ຂຶ້ນແບບງານໃຫຍ່ນະ? ບໍ່ຮູ້. ງານນ້ອຍຂຶ້ນລະ? ຂຶ້ນແລ້ວ. ນ້ອງເພິ່ນກໍໄດ້ຊວນຢູ່ ແຕ່ວ່າທີມງານເຮົາໄດ້ໄປບໍ່ມື້ນັ້ນ? ໄປແບບມີແຕ່ນ້າບ່າວອານົງ ແລ້ວກະນ້າບ່າວອາຕູນ ນ້າບ່າວຕຽງ ນ້າບ່າວມິກ. ບໍ່ ນ້າບ່າວບໍ່ມີເດ້. ບໍ່ທັນ ບໍ່ໄດ້ມາ ບໍ່ທັນ ຈັກອ້າຍໄປໃສເນາະມື້ນັ້ນ ບໍ່ທັນພີ່ນ້ອງເນາະ. ໄປບັດນີ້ ກັບບໍ່? ກັບແລ້ວ. ກັບ ໂດຍ. ກັບຄືກັນ ຫຼືວ່າຊິໄດ້ຕໍ່? ຍັງຊິໃຫ້ ໂອ້ ຍັງ ໂດຍ. ໃຫ້ສາວນິດອັບເດດຕໍ່. ອໍ ໃຫ້ເອື້ອຍ ດິນ ພາສາວນິດມາຫຼິ້ນ. ເພິ່ນຍັງບໍ່ທັນເຫັນ. ເພາະວ່າກະເຫັນນ້ອງກະເລີຍເພິ່ນເຈີມື້ນັ້ນເນາະ ເລີຍບໍ່ໄດ້ມາ. ອໍ ທັງຊານເພິ່ນ ມື້ນັ້ນນີ້ກຳລັງມັນ. ໂດຍ. ເຕັ້ນຢູ່ພີ່ນ້ອງ. ໂດຍ ກະໄດ້ລົມນຳນ້ອງເພິ່ນຢູ່ວ່າມື້ໜ້ານ້ອງເພິ່ນມີໂອກາດ ເຮົາຊິເຂົ້າໄປຫາເພິ່ນຢູ່. ໂດຍ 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 ໄປບັດນີ້ ຄັນຊັ້ນອ້າຍຊິກັບກ່ອນເດ້. ໂດຍ ໂດຍ. ເດີເອື້ອຍເດີ. ໂດຍ. ໂດຍ ໂດຍ ກັບກ່ອນເດີນ້ອງເດີ. ໂດຍ. ໄປຫຼາຍໆ. ໂດຍ ໂດຍ ໂອ້ຍ ອາຍຸໝັ້ນຂວັນຍືນ. ໂອ້ຍ ພໍລະ ໂດຍ ສາທຸ ໂດຍ ໂດຍ ໂອ້ ໂອເຄ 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 ຂອງພີ່ນ້ອງເນາະ ບ່າວເຈັບກໍໄດ້ມອບເງິນໃຫ້ບ່າວມິກກັບບ່າວຊາຍເປັນທີ່ຮຽບຮ້ອຍພີ່ນ້ອງເນາະ. ເປັນເງິນຂອງແມ່ລຳດວນເນາະ. ສຳລັບເງິນຂອງຈຸແມ່ສອງທ່ານອີກ ບ່າວເຈັບກໍຊິມອບໃຫ້ບ່າວອານົງ ແລ້ວກໍຊື້ຖົງຢາງຊີບໄປແຈກໃຫ້ຄົນທຸກຍາກນະ ສຳລັບເງິນຈຸແມ່ສອງທ່ານພີ່ນ້ອງເນາະ. ດຽວບ່າວເຈັບກໍຊິມາເວົ້າໃນຄລິບຕໍ່ໄປພີ່ນ້ອງເນາະ. ແຕ່ວ່າມື້ນີ້ບ່າວເຈັບກໍໄດ້ມອບໃຫ້ບ່າວມິກກັບບ່າວຊາຍເປັນທີ່ຮຽບຮ້ອຍ ເປັນເງິນຂອງແມ່ລຳດວນພີ່ນ້ອງເນາະ. ສຸດທ້າຍທ້າຍສຸດນີ້ ບ່າວເຈັບກໍຂໍອວຍພອນອວຍໄຊໃຫ້ແກ່ແມ່ລຳດວນນະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຄົນຍືນນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ເປັນພະໃນບ້ານໃຫ້ລູກໃຫ້ຫຼານໄດ້ກາບໄດ້ໄຫວ້ເດີແມ່ເດີເນາະ ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນເນາະ ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພໍ້ກັນຄລິບໜ້າ ສຳລັບຄລິບນີ້ບ່າວເຈັບຂໍກ່າວຄຳວ່າ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບາຍບາຍ.